ກ່ອນອື່ນເຈ້ນ້ອມຕ້ອງຕາງໜ້າຄອບຄົວຜູ້ປະສົບໄພສອງຄົນຫັ້ນ ແລະ ຂອບໃຈ FC ທຸກຄົນ. ສາທຸ ຂອບໃຈ FC ທຸກຄົນທີ່ຊັບພອດ ແລະ ເຈ້ນ້ອມ ສະພານບຸນໃນຄັ້ງນີ້ ຖືວ່າຈະຮອດມືຜູ້ທີ່ປະສົບໄພຢ່າງແນ່ນອນ. ລວມເງິນທັງໝົດເປັນ 288 ລ້ານກີບ. ແມ່ນ ຢ້ຳອີກທີກໍຄື ຄັນຂ້ອຍໄປຮອດວຽງແລ້ວ ຂ້ອຍຊິເອົາສະລິບການໂອນ ຖອດສະລິບນີ້ໃຫ້ມຶງເບິ່ງ. ແມ່ນ ຂ້ອຍບໍ່ຍອມເດ້. ນັ້ນລະ ຈັ່ງໃດກໍຢ່າ ຕ້ອງຂອບໃຈອ້າຍໆເອື້ອຍໆເພິ່ນທີ່ໝັ້ນໃຈ ແລະ ໃຫ້ເຈ້ນ້ອມເປັນສະພານບຸນໃນຄັ້ງນີ້. ຂໍໃຫ້ບຸນທັງໝົດທັງມວນທີ່ທຸກຄົນໄດ້ສົມທົບ ແລະ ມອບໃຫ້ເຈ້ນ້ອມ ໃຫ້ໄປມອບໃຫ້ກູ້ໄພນີ້ ຂໍໃຫ້ບຸນກຸສົນນີ້ກັບຄືນໄປສູ່ເຈົ້າໃຫ້ມັນທົ່ວມັນເຖິງ. ພຽງສ່ວນບັກອັນນັ້ນນະ ມັນຊິເຮັດຫຍັງກໍເໝືອນເລື່ອງມັນ. ສາທຸ ແລະ ເຮົາຍັງໄດ້ຊື້ເຄື່ອງອີກໄດ໋ ຍັງຕ້ອງໄດ້ໃຫ້ເບິ່ງ ຈັກໜ້ອຍມັນຊິວ່າຂ້ອຍບໍ່ໄດ້ຊື້ເຄື່ອງ. ນີ້ຕ້ອງໄດ້ໃຫ້ເບິ່ງ ຢູ່ຫຼັງລົດຈ້າ ນີ້ ຢູ່ຫຼັງລົດ ແລະ ຍັງມີເຂົ້າເປືອກ 20 ເປົາຢູ່ພຸ້ນ. ດຽວຂ້ອຍຫາກຊິໄປອັບເດດໃຫ້ເບິ່ງ. ອັນນີ້ມີແຕ່ຊື້ຂອງຈຳເປັນໃຫ້ລາວເດີ ເປັນແບບແພມເພີດ ເປັນນົມທີ່ລາວຢາກໄດ້ຫັ້ນນະ. ແຕ່ສ່ວນວ່າສັງກະສອກ ສັງກະສີ ຫຼືວ່າກະເບື້ອງ ທີ່ລາວວ່າລາວຢາກໄດ້ ຂ້ອຍວ່າຊິມອບເງິນສົດ ແລ້ວໃຫ້ລາວໄປຊື້ເອງ. ແມ່ນ ຄັນຂ້ອຍມອບປຶບນີ້ ຈັກໜ້ອຍກະຊິໄປຂຸດໄປແຄະໄປເຄາະໄປເຄະນະ. ບໍ່ເປັນຫຍັງ ມື້ນີ້ຂ້ອຍອາລົມດີສຸດ ເພາະວ່າມັນບໍ່ໄດ້ມີຍັກມີມານມາກວນຂ້ອຍແຫຼະ. ແມ່ນ ເງິນໂຕນີ້ແມ່ນຈະຮອດລາວຢ່າງແນ່ນອນເດີ.